ພິ່ນຢາກໄດ້ອັນນີ້ ເຫຼັກຕະປູ ບ່າວນົງຊື້ໝົດ 280,000 ພີ່ນ້ອງເອີຍເນາະ. ໝົດ 280,000 ຕະປູສີ່ ເອົາ ເຫຼັກຕະປູນີ້ ພໍໃສ່ບາດໄດ້ມື້ອື່ນ ພີ່ນ້ອງເອີຍ. ເອົາມາຊ່ວຍແລ້ວກໍມື້ຮືນີ້ຊິໄປສັ່ງວົງຫັ້ນ. ວົງນີ້ໄມ້ຫຍັງ ອ້າຍແດງ? ຢູ່ບ່ອນນັ້ນບໍ່? ແຄນຄືກັນ ແຄນ ມີແຕ່ 65 ໂຕ ໄມ້ບໍ່ຄ່ອຍຊື້ມານີ້. ກາຍນັ້ນມີແຕ່ໄມ້ນອງເດ້ນີ້. ຄັນບໍ່ນີ້ 35 ໂຕ 30 ລວມໝົດ 65 ໂຕເນາະ. ບໍ່ໄດ້ຕົວະນີ້ ລອງນັບເບິ່ງ. ໃຈເດີ. ໂດຍ ນັບກ່ອນເປັນເງິນສົມທົບ ແຕ່ວ່າໃຫ້ນ້ອງຈັບກ່ອນ ແລ້ວກໍເກັບໄວ້ນຳບ່າວນົງ ນີ້ເນາະ. ສົ່ງເງິນສົມທົບມາໃຫ້ນ້ອງ ຂໍໃຫ້ພໍ່ແມ່ມີສຸຂະພາບຮ່າງກາຍແຂງແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ຂໍໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ພີ່ນ້ອງເອີຍ ເປີດພາບມາກໍໄດ້ ປາໂທ້ ໄປໃສ? ໂດຍ ເຮັດຫຍັງກິນ? ເຮັດຜັກ ຊຸບຜັກບໍ່? ໂອ້ຍ ແຊບແລ້ວ ຊຸບຜັກແບບທຳມະຊາດ ພີ່ນ້ອງເອີຍເນາະ. ໄວວາເລີຍ ອ້າຍແດງເຮັດສາຍຈວດ ພີ່ນ້ອງເອີຍເນາະ. ບ່າວນົງໄປຫານ້ອງກັດສະລີວານນີ້ ມາທາງນີ້ລຽບຮ້ອຍ ທາງນີ້ຕີຂ່າວ ພີ່ນ້ອງເອີຍເນາະ. ໂທ້ ມື້ໜຶ່ງໄປສັ່ງສັງກະສີ ພີ່ນ້ອງເອີຍ ກັບບ່າວຕູນ ໝົດໄປ 6 ລ້ານ ເພິ່ນຫຼຸດໃຫ້ຂະໜາດ ພີ່ນ້ອງເອີຍ. ໂອ້ ດີໃຈ ບ່າວນົງໄລ່ 90,000 ບັດລາວໄລ່ໃຫ້ 75,000 ລາວຫຼຸດໃຫ້ຂະໜາດ. ເຂົາຫຼຸດບໍ່? ຫຼຸດ ເພິ່ນໄລ່ 85 ບັດນີ້ເອົາໄປເອົາມາຫຼຸດອີກ 10,000 ອີກ 75 ສັງກະສີ ເພິ່ນວ່າຊ່ອຍກັນ. ໂອ້ ຄັກອີ່ຫຼີ ພີ່ນ້ອງເອີຍເນາະ ເພິ່ນເປີດໃໝ່ຫັ້ນນະ. ເອົ້າ ພີ່ນ້ອງເນາະ ກ່ອນອື່ນໝົດກໍກາບທັກທາຍສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງໝົດສູ່ໆ ສູ່ຄົນ ບໍ່ວ່າຈະເປັນ FC ຝັ່ງລາວ ຝັ່ງໄທ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍເນາະ. ພາອອກມາ ພີ່ນ້ອງເອີຍ ຈົນບໍ່ໄດ້ຊື້ນ້ຳໝອກນ້ຳຫວານ ເພິ່ນຢາກໄດ້ອັນນີ້ ເຫຼັກຕະປູ ບ່າວນົງຊື້ໝົດ 280,000 ພີ່ນ້ອງເອີຍເນາະ. ໝົດ 280,000 ຕະປູສີ່ກັບຕະປູແປດ ພີ່ນ້ອງເອີຍເນາະ. ມາໃຫ້ນ້ອງເພິ່ນ ເງິນຈັກໜ້ອຍຈັ່ງແຈ້ງງົບ ພີ່ນ້ອງເອີຍເນາະ ງົບທີ່ຍັງເຫຼືອ ເງິນໂຕ 2 ລ້ານ ທາງອ້າຍສົມຊາຍເພິ່ນ. ເອົາ ເຫຼັກຕະປູນີ້ ໜັກຢູ່ເດ້ນີ້. ເອົາ ໂອ້ ເອົາມາ ເອີ ມັນດີຄືກັນ ຈຶ່ງທົນ ຈຶ່ງແຂງແຮງ ແຂງແຮງດີເນາະ. ນັ້ນແຫຼະ ມັນແຂງແຮງກວ່າ ກັນແບບນັ້ນ ງາມຄືກັນ. ໃສ່ເສົານີ້ບໍ່ຢາກງາມແມ່ນບໍ່? ແມ່ນ ໃສ່ເສົາມັນແຄບ ມັນແຄບເດ້. ແຕ່ໄມ້ເສັ້ນນີ້ຮອດພຸ້ນເລີຍບໍ່? ບໍ່ ພຽງນັ້ນ ບໍ່ຮອດກໍໄດ້ ພຽງ ພຽງນີ້ກໍສ່ຳໃດແຫຼະ ມັນເຄິ່ງ ຮອດພຸ້ນເລີຍ ບັດແອ້ມກໍພໍດີຄືກັນ. ແອ້ມ ໃຫ້ຮອດກໍຮອດ ອ່ະ ຊິບາກໃໝ່ ຮອດເລີຍບໍ່ອ້າຍນ້ອງ? ມັນຈຶ່ງແໜ້ນບໍ່? ແມ່ນ ກໍພໍດີແອ້ມເລີຍ ຕາມເສັ້ນນີ້ເລີຍເນາະ ແອ້ມເທິງ ຕາມເສັ້ນນີ້ເລີຍ ພໍດີແອ້ມເລີຍນະ ໄດເນາະ ພໍດີແອ້ມເລີຍ ແມ່ນບໍ່ແດງ? ແມ່ນໆ ຄິວເລີຍເນາະ. ໂອ້ ເລີກສະຫຼາດເລີຍ ວາງແຜນ ໄດ້ເລື່ອງ ຄັກໆໆ. ໂອ້ ມື້ນີ້ສີ່ຄົນບໍ່? ໃສ່ມື້ນັ້ນແຫຼະສີ່ ບໍ່? ມາສີ່ຄົນ ມາສີ່ຄົນເນາະ. ມາໃສ? ໂອ້ຍ ດັງກະສາບເອົາກັນເລີຍ. ຄົນທີຫ້າເມືອເລີຍ ຄົນທີຫ້າເມືອນະ. ນີ້ຂອງຄົນທີຫ້າພຸ້ນ ເປັນຈັ່ງໃດເນາະ? ໃສຄົນທີຫ້າ? ຈັກແຫຼະ ສະບາຍດີເດີ ໂດຍ ມາແຕ່ຊື້ສັງກະສີ ໂດຍ ສະບາຍດີພໍ່. ໂຕ ໄວອີ່ຫຼີ ອ້າຍແດງເຮັດເນາະ. ກໍຢ້ານມື້ອື່ນນີ້ໃສ່ມຸງບໍ່ຈັກອັນນີ້ ຈັກໜ້ອຍເລີຍແຫຼະ ບໍ່ລະຕິ ມື້ອື່ນນັ້ນແຫຼະ ເພາະມື້ນີ້ລາວຊິຕີນັ້ນເດ້ ຕີພັດລົມເນາະ. ແມ່ນ ມື້ອື່ນມຸງ ມື້ອື່ນ. ແລ້ວເຮົານີ້ມື້ອື່ນນີ້ເຮົາມາສວຍອີກ ມື້ອື່ນເຮົານີ້ ພໍໃສ່ບາດເດ້ມື້ອື່ນ ພີ່ນ້ອງເອີຍ. ມາສວຍແລ້ວກໍມື້ຮືນີ້ຊິໄປສັ່ງວົງຫັ້ນ ວົງນີ້ໄມ້ຫຍັງ ອ້າຍແດງ? ຢູ່ບ່ອນນັ້ນບໍ່? ແຄນຄືກັນ ແຄນຫີນກັນບໍ່? ແມ່ນ ແຄນຫີນນີ້ ເຮົາຢູ່ຫັ້ນໄມ້ແດງນີ້ເນາະ 500,000 ໄມ້ແດງ ແດງ 500,000. ເອີ ແຄນຫີນເທົ່າໃດເພິ່ນຂາຍຢູ່ຫັ້ນ? ອັນນ່າ ວົງປະຕູນີ້ຫັ້ນ 350,000. ມີແຕ່ວົງບໍ່? ແມ່ນ ແລ້ວກໍ ກັບບ້ານຫັ້ນບໍ່ໄດ້ຖາມ. ເອີ ບ້ານປົງອຽມຫັ້ນເດ້ ບ້ານນັ້ນ ບ້ານວົງເທົ່າໃດ? ໄມ້ປົງອຽມກໍຄືກັນ 350,000. 350,000 ບໍ່? ແມ່ນ ວົງຫັ້ນໃດ? ແມ່ນ ໄມ້ນັ້ນເນາະ ເອົາເລີຍບໍ່? ແມ່ນ ໄມ້ແຄນ ເອົາກັນແລ້ວເນາະ ເຮືອນນ້ອງເດີມຍັງໄມ້ແຄນເນາະ. ແມ່ນ ເພິ່ນມາສົ່ງບໍ່? ມາສົ່ງບໍ່? ມາສົ່ງ ເອົາລາຍມາສົ່ງ. ກໍບໍ່ຫຼາຍດອກ ກໍສ່ຳ ບໍ່ຫຼາຍກໍສ່ຳເບິດນີ້ແຫຼະ ແລະ ສີ່ປ່ອງ ສ່ຳສີ່ປ່ອງແປດແຜ່ນ. ເອົາລອງໄລ່ເບິ່ງຫັ້ນ ລອງໄລ່ເບິ່ງ ມີເບິດບໍ່ຂະໜາດກັນ? ມີໝົດ ແມັດໜຶ່ງ ເອົາແມັດໜຶ່ງຫັ້ນນະ ຂະໜາດແມັດໜຶ່ງມີຕິ? ເອີ ເຮົາສັ່ງເອົາ ໃຫ້ມັນເຮັດໃຫ້ ກັນຈະໄດ້ແມັດໜຶ່ງ. ເອີ ແຕ່ວ່າ 350,000 ແມ່ນບໍ່? ແມ່ນ 350,000 ວົງ. ເຮົາໄລ່ເບິ່ງຫັ້ນ ໄລ່ເບິ່ງ ຕູນໄລ່ເບິ່ງ 350,000. ເອີ ເອົາ ສີ່ວົງ 350,000 ສີ່ວົງ ສາມສີ່ 12 ລ້ານສອງ ສາມຫ້າ 15 ສາມສີ່ ຫ້າຫ້າ ສີ່ 20 ສີ່ ລ້ານສີ່ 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 ພໍດີບ້ານເດ້. ຊິໂທຖາມກ່ອນ ໂທເບິ່ງຫັ້ນ ດຽວນີ້ໂລດ. ໂອ້ຍ ໃຫ້ແດງເພິ່ນເຮັດວຽກຊະ ຈັກໜ້ອຍກ່ອນ. ເອີ ບໍ່ຍາກດອກ ບໍ່ຍາກດອກ ລາວໂທເຂົາດຽວ. ເຮົາຢາກຮູ້ເດ້ເນາະ ເອີ ເພາະວ່າເຮົາຊິໄລ່ວ່າງົບຫັ້ນມັນຊິພໍຢູ່ບໍ່ ວ່າຊິແຈ້ງງົບເລີຍພີ່ນ້ອງເນາະ. ມື້ນີ້ທາງບ່າວນົງ ທາງບ່າວຕູນເພິ່ນແຈ້ງແລ້ວມື້ນັ້ນເນາະ ເອີ ເລີຍຊິມາແຈ້ງງົບຕື່ມອີກມື້ນີ້ ແຈ້ງຂ່າວດີນ້ອງກະເດີຍເພິ່ນ. ນ້ອງກໍຍັງບໍ່ທັນໄດ້ແຈ້ງວ່າຊື້ເບິດເທົ່າໃດເທົ່າໃດແລ້ວ ເມື່ອກີ້ນີ້ ແລ້ວກໍຍັງເຫຼືອເທົ່າໃດ. ເອີ ໂຕນັ້ນມາໃໝ່ແມ່ນບໍ່? ບໍ່ ໂຕເກົ່າຫັ້ນແຫຼະ. ມັນລະອຽດຫັ້ນແຫຼະ ເຮົາຊື້ພັນໜຶ່ງ 2,000. ແມ່ນຫັ້ນແຫຼະ ລະອຽດເບິດ ມັນມີບິນເບິດເດ້ ເອົາຈົດຕາຍໄວ້ເບິດເລີຍ ພີ່ນ້ອງເອີຍເນາະ. ໂດຍ ສະບາຍດີ ເຮັດກິນບໍ່? ເຮັດຫຍັງ? ຊຸບຜັກ ນະ ຜັກອີ່ຫຍັງ? ຜັກກາດດອກ ຜັກກາດດອກ ອໍ. ໂດຍ ສະບາຍດີນະບ່າວນົງ. ໂດຍ ສະບາຍດີພໍ່ແມ່ໃຈບຸນທຸກທ່ານ ສະບາຍດີ FC ຝັ່ງໄທຝັ່ງລາວ ຫຼືຕ່າງປະເທດ ແລະບ້ານເຮົາ ຂໍສະບາຍດີສະຫວັດດີສູ່ຄູ່ສູ່ຄົນ. ໂດຍ ພີ່ນ້ອງເອີຍເນາະ ເອີ ກໍເລີຍໃຫ້ແດງໂທກ່ອນ ຈັກໜ້ອຍຊິບອກນ້ອງກະເດີຍເພິ່ນເນາະ ບ່າວຕູນ ໃຫ້ລາວໂທກ່ອນ ແລ້ວຈຶ່ງບອກນ້ອງເພິ່ນເລື່ອງງົບ ກໍມີໃຫ້ເພິ່ນຂອບອົກຂອບໃຈທາງຜູ້ໃຫຍ່ໃຈບຸນເພິ່ນແຫຼະ ເພິ່ນກໍນັ່ງເບິ່ງພີ່ນ້ອງເອີຍເນາະ. ຕອນນີ້ເພິ່ນກໍບໍ່ເຄີຍຊ່ວຍເຫຼືອໃຜເດ້ ມາຊ່ວຍເຫຼືອທີມງານເຮົາແຫຼະ. ແມ່ນ. ເອີ ເພິ່ນເບິ່ງຄລິບນີ້ເບົາຕຽງ ຂອບໃຈຫຼາຍເດີ. ໂດຍ ເພິ່ນເບິ່ງຄລິບເບົາຕຽງເບົາຫຍັງ ທີມງານທາງພຸ້ນ ເພິ່ນວ່າກະເບິ່ງຊື່ໆ ແຕ່ບໍ່ໄດ້ຊ່ອຍ. ເອີ ບັດມາເຫັນທີມງານເຮົາເຮັດແທ້ ຄວາມຈິງແລ້ວບັດນີ້ຈົກເງິນເອງຫັ້ນນະ ເພິ່ນວ່າ ປາໂທ້ ສ່ຳນັ້ນບໍ່ ເພິ່ນວ່າ. ເອີ ກໍສ່ຳນັ້ນອີ່ຫຼີເດ້ພີ່ນ້ອງເອີຍເນາະ. ເຮົາເຮັດ ຖ້າມັນມີເຮົາກໍຈົກແມ່ນບໍ່? ຖ້າບໍ່ມີກໍຈຳເປັນນັ້ນແຫຼະ ຍັງນັ່ງຢູ່ເບິ່ງຢູ່. ຫັ້ນມີບໍ່ກໍບໍ່ມີ ແຕ່ວ່າທາງແມ່ເພິ່ນໃຫ້ມື້ນັ້ນແລ້ວ 600,000 ກໍເລີຍວ່າຊິໃຫ້ນ້ອງເພິ່ນເລີຍຊະ. ຈັ່ງໃດກໍຊ່ອຍຄືເກົ່າແມ່ນບໍ່? ໄດ້ແລ້ວບໍ່? ໂອ້ ຫາ ໂອ້ ຍາກເນາະ ຫາເບີກໍໄດ້. ເອີ ເຟສບໍ່? ຖ້າວ່າມັນບໍ່ແພງນີ້ ເຮົາກະຊິສັ່ງເລີຍພີ່ນ້ອງເອີຍເນາະ. ວົງກົບປະຕູປົງອຽມນີ້ແຫຼະ ຊິສັ່ງມາເລີຍນະ ເພາະວ່າງົບ ແຈ້ງນ້ອງກະເດີຍເພິ່ນມື້ນີ້ ເອີ ງົບທາງອ້າຍກໍມາອີກ ຍິນບໍ່? ໂດຍ ເອີ ຖືວ່າເປັນຂ່າວດີເດ້ຈ້ະ. ໂດຍ ມາອີກ ພີ່ນ້ອງເອີຍເນາະ ເອີ້ນວ່າ 250 ດອນ ພີ່ນ້ອງເອີຍເນາະ. 250 ຫຼຽນຫັ້ນແຫຼະ. ເປັນເງິນກີບກໍເປັນຢູ່ 5 ລ້ານ ພີ່ນ້ອງເນາະ. ທາງນ້ອງກະເດີຍເພິ່ນມາມື້ວານນີ້ ພີ່ນ້ອງເນາະ, ແຕ່ບ່າວນົງບໍ່ໄດ້ແຈ້ງ FC ເພາະວ່າພ້າວໄປສົ່ງນ້ອງສາລີເມືອນະຄອນຫຼວງວຽງຈັນວານນີ້. ໂດຍ. ເທິງຝົນອີກ ໂອ້ຍ ແຂ່ງຝົນເມືອເລີຍວານນີ້ ຝົນບັກແຮງເລີຍ. ຍອດລາຊາ. ງົບທາງພໍ່ເພິ່ນແຫຼະ ທາງພໍ່ຢູ່ເບຢຽມ ເບຢຽມ ພີ່ນ້ອງເນາະ. ເບຢຽມ ຝຣັ່ງເສດເດ້ເນາະ. ເບຢຽມ ປະເທດເບຢຽມ ຢູ່ທາງຝຣັ່ງເສດພຸ້ນເນາະ. ເບຢຽມ ແມ່ນ. ແມ່ນບໍ່? ແມ່ນ. ທາງຝຣັ່ງເສດພຸ້ນແຫຼະ ແຕ່ເປັນຄົນລາວໄປຢູ່ພຸ້ນ ເພິ່ນໄປຢູ່. ກໍບໍ່ຮູ້ຄືກັນ ກໍບໍ່ຮູ້ ແຕ່ວ່າເບຢຽມແມ່ນຝຣັ່ງເສດພຸ້ນແຫຼະ. ແມ່ນບໍ່? ເຂົາ ເຂົາວ່າຈັ່ງຊັ້ນນັ້ນແຫຼະ ມັນກໍແມ່ນນັ້ນແຫຼະ. ບໍ່ ຢູ່ປະເທດເບຢຽມເພິ່ນວ່າ. ທາງພໍ່ແບະ ພໍ່ແບະ ແມ່ທວນ ຄົນລາວ ພີ່ນ້ອງເອີຍເນາະ. ເພິ່ນກະເປັນຄົນທາງໃຕ້ນີ້ແຫຼະ. ເພິ່ນກະບັດມາ ເພິ່ນມາ ຊິມາຢ້ຽມຢາມ ພີ່ນ້ອງເອີຍ. ບໍ່ມີໃຜຮັບ. ປະມານສອງສາຍເບິ່ງ ໂທ ເພາະວ່າຢາກຮູ້ຫັ້ນນະວ່າມັນຈັ່ງໃດ ມັນຊິໄດ້ບໍ່. ຄັນວ່າບ້ານນີ້ປະມານ 200,000 ປາຍນີ້ ບໍ່ຂຶ້ນວ່າອັນໜຶ່ງ 200,000 ນີ້ກະ ໂຮງຢ້ຽມນີ້ກະຊິໄລ່ເບິ່ງວ່າເທົ່າໃດ ເພາະຮູ້ແລ້ວບ້ານວົງນີ້ 350,000. ຈະຖາມບ້ານປະຕູປ່ອງຢ້ຽມນີ້ນະ. ອ້າຍແດງກໍບອກ ຖາມໝົດເລີຍກໍບໍ່ເນາະ. ມື້ນັ້ນແຫຼະ ຖາມໝົດເລີຍກໍບໍ່ ຖາມກະເທີນ. ແລ້ວເຂົາກໍຄິດວ່າພວກນ້ອງຊິຊື້ໝ່ອງນັ້ນ. ບໍ່ ກະເບິ່ງກ່ອນຫັ້ນນະ ບໍ່ແມ່ນວ່າຊິໄປຊື້ເລີຍ ແນວກະ ບາງທີມີທາງອ້າຍແດງກະຊິຊື້ຊ່ອຍທາງອ້າຍແດງເລີຍ ພີ່ນ້ອງເອີຍເນາະ. ກະເທີນເພິ່ນຄືໄມ້ຄືຕອກນີ້ແຫຼະ ຖ້າລາວມີ ບ່າວນົງກໍຊື້ນຳລາວເລີຍນະ ຕັ້ງວ່າຊ່ອຍກັນເລີຍ. ຊື້ເມຍມັນໄວເດ້ເນາະ. ຈັກໜ້ອຍຈັ່ງວ່າເດີ ພີ່ນ້ອຍ. ຈັກໜ້ອຍຈັ່ງວ່າກັນ ພີ່ນ້ອຍເນາະ. ມານີ້ ໃຫ້ອ້າຍແດງໂທຖາມເພິ່ນກ່ອນ ຖ້າມັນມີສ່ຳໃດຈັ່ງວ່າກັນ ພີ່ນ້ອຍເນາະ ວ່າລາຄາສ່ຳໃດ. ຊິບ່າວນົງກໍຊິລອງເອົາເງິນສົມທົບນີ້ເບິ່ງວ່າຊິພໍບໍ່. ຄັນພໍກະບ່າວນົງຊິສັ່ງມາເລີຍ ພີ່ນ້ອຍເນາະ. ໃຜເຮັດຂອງກິນ? ແມ່ຂົ້ວໃນໝາກຖົ່ວດິນ. ແມ່ບໍ່? ໂອ້ ແມ່ກໍເຮັດບໍ່ຂອງກິນ? ປາໂທ້ ສະບາຍເດີແມ່ເດີ. ໂດຍ ຂົ້ວໝາກຖົ່ວດິນ ເຮັດກິນ. ໂດຍ. ໂອ້ຍ ນອນສະເພາະຄວັນເນາະ ຄວັນອີ່ຫຼີ ພີ່ນ້ອງເອີຍ. ໄປ ມາເບິ່ງທາງພີ້ ເບິ່ງຫຼາຍມຸມ ເຮືອນນ້ອງກະເດີຍ. ໂອ້ຍ ເກືອບລົ້ມ. ທາງນີ້ພໍດີງາມເນາະ. ໂດຍ. ໂອ້ ຄັກເດ້. ໂອ້ FC ບອກໃຫ້ບ່າວນົງຂຶ້ນພຸ້ນ ພີ່ນ້ອງເອີຍ ຂຶ້ນໄປອັບເດດຄືເຮືອນນ້ອງສາລີເພິ່ນ ເບິ່ງກ່ອນ ພີ່ນ້ອງເນາະ. ດຽວໜ້ອຍຈະຂຶ້ນ ຕອນນີ້ຍັງລໍຖ້າສັງກະສີມາກ່ອນ. ມາຫານ້ອງກະເດີຍ ຖືວ່າດີແລ້ວບາດນີ້ ບໍ່ຄົບກໍຍັງໜ້ອຍໜຶ່ງ ພີ່ນ້ອງເອີຍເນາະ. ໄວແດງເຮັດ ມາແຕ່ເຊົ້າພຸ້ນບໍ່? ໂດຍ. ມາແຕ່ 7 ໂມງ 8 ໂມງ. 7 ໂມງ. ໂດຍ. ບໍ່ຮັບເນາະ ຄາວຽກແລ້ວແຫຼະ ຈັກໜ້ອຍລາວໂທກັບດອກ. ເຮັດວຽກລະ. ມັນບໍ່ໂຊ ຄັນໂຊເຂົາຊິເກັບພາສີນຳມັນ. ໂອ້ ເກັບແບບວ່າ ລຶກລັບ. ຢູ່ໃສ? ຢູ່ໃນບ້ານບໍ່? ແມ່ນ. ຢູ່ໃນບ້ານຫົວເຊເລີຍ? ຢູ່ແຄມທາງຕໍ່ໜ້າ ເຮືອນນ້ຳມັນຕາກົງ ຕາກົງ. ໂອ້ ຢູ່ໃນຫັ້ນບໍ່? ເພິ່ນບໍ່ໂຊແມ່ນບໍ່? ຄັນໂຊໝູ່ຊິເກັບພາສີແມ່ນບໍ່? ແມ່ນ. ເອີ ໂຊ ມີແຕ່ພວກຮູ້ແຫຼະ ຂະໜາດນັ້ນເນາະ. ພວກຮູ້ເພິ່ນແຫຼະຈຶ່ງໄດ້ຂາຍ. ອັນນີ້ເຮັດແບບງຽບໆຫັ້ນໄດ້. ເອີ ຫັ້ນແຫຼະ. ເພາະວ່າພວກເຂົາບໍ່ໃຫ້ໂຊເດ້. ເອີ ຄັນເຈົ້າໂຊເຈົ້າກໍຕ້ອງໄດ້ເສຍ ເສຍຄ່າພາສີອີກ ພີ່ນ້ອງເອີຍເນາະ. ເອີ ແຕ່ວ່າໄດ້ແຕ່ລູກຄ້າຄົນກັນເອງຫັ້ນແຫຼະ ກັບຄົນຮູ້ຈັກກັນ. ເອີ ທາງນັ້ນຊິອອກທາງເຮືອນຄົວພຸ້ນແຫຼະ. ເອີ ເຮືອນຄົວນີ້ຍ່າງລົງທາງພຸ້ນແຫຼະ ແລ້ວກໍຍ່າງລົງກາງເນາະ ກໍເລີຍເນາະ. ໂດຍ. ຖ້າວ່າມີງົບ ເອີ ໃຫ້ແດ່ດອກ ເຮັດບໍ່ນັ້ນນີ້. ໂອ້ ໃສ່ພຸ້ຍບໍ່? ບໍ່ໄດ້ເຂ່ຍເນາະ ບໍ່ໄດ້ເຂ່ຍບໍ່? ເອີ ຄືວ່າເຂ່ຍກ່ອນ. ໂອ້ ຈະພໍດອກຈັ່ງໝາກເນາະ. ປີໜຶ່ງຈັກເທື່ອໃສ່? ປີໜຶ່ງສາມເທື່ອ. ສາມບໍ່? ປາໂທ້ ສະເພາະດອກຈັ່ງໝາກກາເຟ. ກາເຟບໍ່ໝາກກໍບໍ່ຈັກຊິວ່າເນາະ ກໍເລີຍເນາະ. ໂດຍ. ເອີ ເບິ່ງແຕ່ເຂົາໃສ່ພຸ້ຍຕິ ພີ່ນ້ອງເອີຍ. ເອີ ໃສ່ພຸ້ຍກໍແມ່ນນັ້ນແຫຼະ ມັນກໍງາມຫັ້ນແຫຼະ ໝາກກາຟົງກາເຟເນາະ. ໂດຍ. ປີໜຶ່ງສາມເທື່ອ ເບົານົງກັນສ້າງ ປີໜຶ່ງເທື່ອດຽວ ຊິງາມຈັກເທື່ອ ແມ່ນບໍ່? ໂດຍ. ເອີ ກາເຟຊະຊິເປັນໝາກ. ເອີ ເບົານົງກໍເລີຍວ່າປະ ເອີ ຕາມມີຕາມເກີດເອົາ ພີ່ນ້ອງເອີຍ. ເອີ ເປັນສ່ຳໃດກໍເອົາສ່ຳນັ້ນເອົາລະ ນ້ອຍແດງເນາະ. ເຮົາບໍ່ມີເງິນເດ້ ໃສ່ພຸ້ຍ ມີສ່ຳໃດກໍເອົາສ່ຳນັ້ນ. ເອົ້າ ບໍ່ແມ່ນສວນນ້ອງກໍເດີວ່າຊັ້ນ. ບໍ່ແມ່ນນະ ກໍສ່ຳນີ້ແຫຼະດິນເພິ່ນ ພຽງນີ້ແຫຼະ. ໂອ້ຍ ກໍສ່ຳນີ້ກໍບໍ່ມາຊ່ອຍດອກເນາະ ແມ່ນບໍ່ແດງ? ຄັນມີຊ່ອຍສ່ຳນີ້ບໍ່ມາຊ່ອຍແລ້ວ. ປີນີ້ລາວກໍແລ້ວແລ້ວເຮືອນລາວ ຄັນສວນ ເອີ ສວນບັກກວ້າງເຕີບ. ໂອ້ຍ ກໍສ່ຳນີ້ ໝາກອີກດົກສ່ຳນີ້ ພີ່ນ້ອງເອີຍ. ປີນີ້ນ້ອງກະເດີຍກໍໄດ້ແລ້ວ. ເອີ ໃຜ ອໍ ເອີ ຫຼາຍແທ້ເນາະ ກາເຟເຈົ້າແມ່ເຖົ້າເນາະ. ໂອ້ ມາຫຼາຍແທ້ ໝາກກາເຟລາວ ດົກແດ່ວ່າເນາະ. ໂດຍ. ບໍ່ທຸກດອກ ເຂົາໃສ່ພຸ້ຍເດ້. ເອີ ໃສ່ພຸ້ຍແຫຼະ ສາມເທື່ອ ສາມເທື່ອມັນກໍເປັນໝາກ ພີ່ນ້ອງເອີຍ ບໍ່ຕິໃຜດອກ ເລັງໃສ່ພອກໃສ່ພຸ້ຍນີ້. ເອີ ໄປຂຶ້ນເບິ່ງຢູ່ເທິງ ມາ ຢ້ານແຕ່ຫັກ. ເອີ ຄົນລະຫ້ອງແລ້ວນະ 3 ແມັດ ພໍດີງາມເນາະ ໄອ້ເດີ. ແມ່ນ. ເອີ ກວ້າງດີ. ເອີ ເນາະ ເຮັດວາງແຈ້ໂລດ ກໍຖືກແລ້ວນີ້ ພີ່ນ້ອງເອີຍ. ປະໂຫຍດໄດ້ຄືເຮືອນນ້ອງສາລີຍ່າງ ຕີແລ້ວມັນໄມ້ໜ້ອຍເດ້ເນາະ. ແມ່ນ. ເຮືອນນ້ອງສາລີໃຫຍ່ກວ່ານີ້. ໃຫຍ່ກວ່າ ໃຫຍ່ແລ້ວເພິ່ນ. ເອີ 7 ຄູນ 8 ເອີ 7 ຄູນ 8 7 ຄູນ 9 7 ຄູນ 9 ນະເນາະ. 8 9 9 ເນາະ. ແມ່ນ. ເອີ ສາມຫ້ອງເດ້ 3 3 9 ກວ້າງພໍດີ 12 12 ເອີ ກັບເຮືອນຄົວນີ້ 5 ຄູນ 6. ໝົດໃນທີ່ທີມງານຊ່ອຍ ກໍເຮືອນນ້ອງສາລີແຫຼະໃຫຍ່ສຸດ ໃຫຍ່ທີ່ສຸດ. ຮອດວຽງແລ້ວບໍ່? ຮອດແລ້ວຕອນເຊົ້າ ຕອນ 6 ໂມງ ແຊ ດມາ ມາບອກວ່າ 6 ໂມງຮອດແລ້ວເດີ ເພິ່ນ ຮອດວຽງແລ້ວ. ຂີ່ລົດແຕ່ 5 ໂມງແລງ ເມືອວຽງ. ໂດຍ ຂີ່ລົດເມ. ໂດຍ ໄປສົ່ງ ຝົນຕົກຝົນລິນເລີຍ. ເມືອວຽງບໍ່? ເຄີຍເມືອບໍ່ວຽງ? ບໍ່. ເຈົ້າເຄີຍໄປ ເຈົ້າເຄີຍໄປແຖວຢູ່ໃນແຂວງເຮົານີ້ ຢູ່ໃນປະເທດລາວນີ້ ມີແຂວງໃດແດ່? ຮອດປາກຊ່ອງຊື່ໆ. ມີແຕ່ຮອດປາກຊ່ອງ? ໂດຍ. ເຫັນບໍ່ເມືອງປາກຊ່ອງ? ເຫັນ. ປາກເຊເດ້? ບໍ່. ປາກເຊບໍ່ເຫັນ? ບໍ່. ເຊກອງເດ້? ບໍ່. ບໍ່ວ່າເຊກອງຜ່ານເມືອງກະລຶມບໍ່? ແມ່ນບໍ່ຜ່ານເນາະ? ບໍ່. ບໍ່ເຫັນບໍ່ເຊກອງ? ບໍ່. ປາໂທ້ ພີ່ນ້ອງເອີຍ ແຂວງເອງຍັງບໍ່ເຄີຍເຫັນ. ນ້ອງໆກໍເລີຍແຮງໜັກແລ້ວບັດນີ້ເນາະ ບໍ່ເຄີຍເຫັນອີ່ຫຍັງເລີຍ. ເມືອງທ່າແຕງນີ້ເຫັນເນາະ? ໂດຍ. ດີຢູ່ ເມືອງທ່າແຕງຍັງເຫັນແດ່. ບໍ່ເຫັນເມືອງທ່າແຕງ ຈັກຊິວ່າແລ້ວ ຢູ່ເມືອງເອງ. ເຫັນທ່າແຕງ ປາກຊ່ອງ. ປາກຊ່ອງກໍບໍ່ຮອດນະ. ເຫັນແຕ່ເມືອງຊື່ ບໍ່ເຄີຍເຫັນແບບໄປເບິ່ງເນາະ. ຍ່າງເລາະຕະຫຼອດຕະຫຼີໄດ້ເຄີຍບໍ່? ເຄີຍຍ່າງບໍ່ຕະຫຼາດ? ເຄີຍ. ເຄີຍຢູ່ເນາະ. ຄັນຮອດເລາະຕະຫຼາດກໍຖືວ່າເຄີຍແລ້ວ. ເຄີຍຊື້ຮອດກະແລັມ ຄິດວ່າກະແລັມຄືແຊ່ນ້ຳມັນໝູບໍ່? ເອົາ ເຄີຍມີເດ້. ມັນໝູໃດ ບ່າວນົງເຄີຍມີປະຫວັດເດ້ພີ່ນ້ອງ. ໄປບຸນຊ່ວງເຮືອຢູ່ສາລະວັນນີ້ ອ້ອຍ ຢາກກິນ ອັນນີ້ຢາກກິນນ້ຳສະໂລ ເຈົ້າບໍ່ ໄອ້ແດງຕະກີ້ ເອີ້ນນ້ຳສະໂລເນາະ. ແມ່ນ. ພາດໄປຊື້ນ້ຳຊາ ດູແລ້ວຄືບໍ່ຫວານຈັກເທື່ອ. ໂອ້ຍ ກິນນ້ຳຊາເວີຍ ບໍ່ແພງດອກ ແຕ່ກີ້ນ້ຳກໍ 2000 ນ້ຳສະໂລເຕັມເດ້ ຈັກບໍ່? ຮູ້ບໍ່ນ້ຳສະໂລ? ນ້ຳສະໂລ ເອີ້ນວ່ານ້ຳຫຍັງເນາະ ເຮຢູບອຍຫັ້ນແຫຼະເນາະ. ຊ່າງເຮົານີ້ ນ້ຳເຮຢູບອຍຫັ້ນແຫຼະ. ມັນຈະໄດ້ເຮືອນແບບນີ້ນະ ຮຽນເດີ. ຈັກ ມາແຕ່ເກັບກາເຟບໍ່? ໂດຍ. ພີ່ນ້ອງບໍ່ຕູນຕິ ແມ່ນບໍ່? ບໍ່ຈັກຄືກັນ. ບໍ່ແມ່ນເນາະ. ບັດມາມັນຊິເປັນຮູບຮ່າງແບບໃດພີ່ນ້ອງເອີຍເນາະ ກໍລຸ້ນກັນບາດນີ້ ນ້ອຍແດງເນາະ. ຄືຊິງາມຢູ່ເນາະ. ມີໄມ້ບໍ່? ຢ້ານບໍ່ພໍ. ຫຼາຍ ຕໍ່ໂລດ ເສຍດາຍ ເສຍດາຍມັນ ຕໍ່ໂລດນະ. ໄມ້ມັນໝົດເລີຍ. ເປັນຫຍັງດອກ ຢູ່ສະບາຍ. ເຂົາບໍ່ເຫັນດອກ. ໂຕນີ້ຫັ້ນເຮົາຕໍ່ໄດ້. ທາງນັ້ນເຮົາບໍ່ຕໍ່. ທາງນັ້ນຕໍ່ບໍ່ໄດ້ ທາງນີ້ ທາງຂ້າງ ຈະເອົາໄມ້ດີ. ໂຕນີ້ຕໍ່ ໂຕນີ້ກໍຕໍ່. ແມ່ນ. ຕໍ່ໄດ້ດອກ ບໍ່ເປັນຫຍັງ. ວ່າຊິຊື້ນັອດນີ້ລືມ ເຫັນບໍ່? ມື້ອື່ນໄດ້ຊື້ມາ. ຕະປູ ຊື້ນັອດຕົວນັ້ນ. ນັອດ 20 ນັອດເທົ່າໃດອ້າຍແດງ ເຈົ້າແທກແລ້ວບໍ່? ບໍ່ເຖິງ 20 ນະ. ນັອດ 16 16 ບໍ່? 16 ແຕ່ຕົວນີ້ໄດ້ 18. ເອົາ 18 ເລີຍເນາະ. 18 ນັອດໜຶ່ງບໍ່ ເອົາ ມັນກໍຍາວເກີນເດ້ ມັນກໍ ເຈົ້າກໍຈົດມາເດີ ຈົດສົ່ງເດີ. ສອງນັອດ. ຈະຈົດ ຈະສົ່ງ ຈະຖ່າຍຮູບມາ. ຂ້ອຍຊິລືມ ຄັນເວົ້າເທື່ອລະອັນ. ເຮືອນນ້ອງພັນເຂົາກໍຕໍ່ ແຮງຕໍ່ນັ້ນ ເຂົາບໍ່ໄດ້ຕໍ່ຈັ່ງຊີ້ ເຂົາຕໍ່ຂຶ້ນອັນນີ້ແລ້ວກໍແລ້ວເລີຍ. ບໍ່ຕໍ່ຄືເຮົາຕໍ່ ຕໍ່ໝົດຫັ້ນແຫຼະ ປະຢັດໄມ້ຫັ້ນແຫຼະ. ມັນຕົວໃດມັນ ອັນເຮົາກໍປະຢັດເອົາ. ໄມ້ເຮົາຊື້ມັນບໍ່ແມ່ນຊິ ຖືກເດ້. ມັນຫົກແປດສິບ ບັດນີ້ເຮົາຊິໄປຖິ້ມ. ເສຍດາຍຊື່ ຫຼາຍ ເຮືອນນ້ອງສາລີ. ຕໍ່ກໍບໍ່ເປັນຫຍັງດອກ ມັນກໍງາມ. ແອ້ມນີ້ກໍແອ້ມປຶບນີ້ ມາເບື້ອງນັ້ນ ຄັນແອ້ມເບື້ອງນີ້ ເບື້ອງນັ້ນມັນກໍ ເບື້ອງນີ້ບໍ່ເຫັນ ເບື້ອງນີ້ ເບື້ອງນັ້ນເຫັນເນາະ. ກະຢ່າມັນ ຫ້ອງນອນເດ້ ບໍ່ເປັນສັງຫ້ອງນອນ. ອັນນີ້ໄດ້ໂຕໄມ້ງາມໆ ກະຍັນບໍ່ພໍອີກພີ່ນ້ອງເອີຍເນາະ. ຊິເວົ້າເລື່ອງໄມ້ວົງປະຕູວົງອ້ຽມບາດນີ້. ແຕ່ວ່າເພິ່ນຊິເອົາມານີ້ ເຊົ່າເພິ່ນເອງບັດນີ້ ຈະຈັກໂມງຊິເອົາມາສັງກະສີນີ້ ພີ່ນ້ອງເອີຍເນາະ. ອັນນີ້ນີ້ນ້ອງກໍເລີຍຫຼາຍແດ່ໄດ໋ໄມ້ ມີແຕ່ໄມ້ນ້ອງຫຼາຍໆ. ຜູ້ຂ້ອຍຊື້ມີແຕ່ 65 ໂຕເອງນີ້ ຜູ້ຂ້ອຍຊື້ ກຳລັງຊື້ນີ້ ມີແຕ່ 65 ໂຕໄມ້ ຜູ້ຂ້ອຍຊື້ມານີ້. ການນັ້ນມີແຕ່ໄມ້ນ້ອງເດ້ນີ້ ຄັນບໍ່ນີ້ 35 ໂຕ 30 ລວມໝົດ 65 ໂຕເນາະ. ອ້າວ ໄມ້ແປ້ນເດ້ ລວມກັບໄມ້ແປ້ນໝົດນັ້ນແຫຼະ ຜູ້ຂ້ອຍຊື້ ກຳລັງຊື້ນີ້. ການນັ້ນມີແຕ່ໄມ້ນ້ອງກະເດີຍໝົດ ພີ່ນ້ອງເອີຍເນາະ. ຖ້າວ່າບໍ່ມີໄມ້ນ້ອງນີ້ກະຍາກແດ່ ການສ້າງບ້ານ ມັນຊິເລີ່ມເກັບແຕ່ລະ ເອີ້ນວ່າແຕ່ລະຢ່າງນີ້ມັນຍາກ. ກະດີນ້ອງເພິ່ນ ພໍ່ເພິ່ນຂຶ້ນວ່າດຸຫັ້ນແຫຼະ ແລ້ວກະເກັບໄມ້ໄດ້ຫຼາຍເຕີບ. ຖືວ່າເຮົາມາກະຊ່ອຍເພິ່ນຄ່າສ້າງກັບວົງປະຕູໂປ່ງອ້ຽມ ແລ້ວກະສັງກະສີ ເປັນຕະປູ ແລ້ວກະສີ. ໄມ້ບ້ານ ໄມ້ບ້ານກໍຊື້ມານີ້ແຫຼະ. ສີ່ປ່ອງ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ສີ່ ນີ້ເດ້ ສີ່ປ່ອງ ໜຶ່ງ ສອງ ສາມ ສີ່ ບ້ານສອງ. ແຕ່ວ່າເພິ່ນຊື້ວົງມາໜຶ່ງແລ້ວ ພີ່ນ້ອງເນາະ ຊື້ມາໜຶ່ງແລ້ວ ກໍເລີຍວ່າຊິ ບ້ານນີ້ບໍ່ພໍ ບ້ານຕົວນັ້ນບໍ່ເຖິງເນາະ. ໂດຍ ມັນສັ້ນ ມັນສັ້ນ ກໍເລີຍຊື້ບ້ານນີ້ ບ້ານນີ້ສອງ ວົງໜຶ່ງ. ໃສ່ຄົວກໍໄດ້ ຖ້າມີງົບອີກບັດໜ້າກໍເຮັດເຮືອນຄົວ ຖ້າບໍ່ມີກໍເອົາເຮັດນ້ອຍໆ ເອົາຕົວເຮືອນເກົ່າ ເຮືອນເກົ່າ FC ວ່າເອົາເຮືອນເກົ່າມາເຮັດເຮືອນຄົວ ເປັນໄປບໍ່ໄດ້ພີ່ນ້ອງ ມັນບໍ່ມີໄມ້ຕົວຊິເອົາ ໄມ້ກົມໝົດ. ໄມ້ກົມເດ້ ມັນບໍ່ແມ່ນໄມ້ເສັ້ນ. ຫັ້ນແຫຼະ ໄມ້ກັບ ມັນເປັນໄມ້ອີ່ຫຍັງ ໄມ້ ໄມ້ທຳມະດາ ໄປຕັດເອົາຢູ່ດົງຢູ່ຫຍັງຫັ້ນນະ ໄມ້ລອກເປືອກມາກະຕໍ່ຂຶ້ນ ພີ່ນ້ອງເອີຍ. ມັນເຮັດບໍ່ໄດ້ ເຮັດເຮືອນຄົວ FC ວ່າໃຫ້ເອົາເຮືອນ ມັນເຮືອນນ້ອງບອງຫັ້ນໄດ້ ເຮືອນນ້ອງບອງ ເຮືອນນ້ອງບອງເປັນໄມ້ຍັງດີແດ່ເດ້ໄມ້. ນ້ອງກໍເລີຍບໍ່ມີຫຍັງດີດອກ ເສົາກໍຊິລົ້ມ ຄັນມ້າງແລ້ວກໍຖືວ່າໝົດເລີຍແຫຼະເນາະ ບໍ່ມີຫຍັງຊິເອົາໃສ່ໄດ້ ສັງກະສີຍັງບໍ່ໄດ້ອີກນີ້ ໄປເຮັດຖຽງສວນໄດ້ຢູ່ ສັງກະສີນີ້ ຕໍ່ເອົານັ້ນແຫຼະ. ແບບດຽວເຮືອນນ້ອງສາລີ ນ້ອງສາລີຍັງໃຊ້ໄດ້ຫຼາຍຢ່າງແດ່ເດ້ ເຮືອນເກົ່າ ມາເຮັດຫ້ອງນ້ຳຍັງໄດ້ ພີ່ນ້ອງເອີຍເນາະ. ເຮືອນນ້ອງສາລີ ເຮືອນເກົ່າ ບ່າວນົງມາເຮັດຫ້ອງນ້ຳ. ໂຊນບ້ານເນາະນີ້ເນາະ. ເບື້ອງນີ້ໂຊນບ້ານ ຖືວ່າຄ່ອຍໆມາເຮັດເດີ ເຮືອນແທ້ນີ້ ເລີ່ມໃຫຍ່ຂຶ້ນ ໃຫຍ່ຂຶ້ນ ດົກເນາະ. ແຕ່ວ່າເຂົາບໍ່ລັກໃຫ້ແດ່ຕິ ຢູ່ໃກ້ບ້ານ. ຮະ? ລັກຄືກັນບໍ່? ຖ້າຕອນຍາມເຂົາຮູດເຂົາກໍລັກ. ນີ້ບໍ່? ພວກຕິດຢາສ່ວນຫຼາຍລັກ. ບໍ່ເຫຼືອເນາະ. ແຮ່ງຢູ່ໃກ້ບ້ານນີ້ເນາະ ໂອ້ຍ ສ່ຽງ. ແຮ່ງ ໂອ້ ຄັນບໍ່ນອນແຮ່ງມື້ເນາະ. ປີເຂົາລັກ. ເອີ ພວກນີ້ແຮ່ງຕິດບ້ານເຂົາ. ຢູ່ໃກ້ບ້ານເລີຍນີ້ແຮ່ງຄັກນະ ຄືແນວນີ້ເນາະ ໃກ້ບ້ານນີ້ ຖ້າວ່າເຈົ້າບໍ່ເຜົານີ້ ໂອ້. ແຕ່ວ່າບ້ານເຮົາ ບໍ່ກ້າເຂົ້າສວນເຂົາ. ບໍ່ກ້າເຂົ້າ. ເອົາ ປະກາດແລ້ວເນາະ ຄັນຜູ້ໃດລັກກໍໂລໜຶ່ງ. ໂລເທົ່າໃດ? 500,000. ໂລ 500,000. ໂລໜຶ່ງ 500,000. ຄັນເພາະຢູ່ໃນສວນ. ໂອ້ ເຮັດມັນໂລດເນາະ ພວກຂີ້ລັກນີ້. ອອກຕາຍລັກຫົວແລ້ວ. ໂອເຄ ພີ່ນ້ອງເອີຍ ລົງມາແລ້ວເນາະ. ແລ້ວ ແລ້ວ ເຮັດຂອງກິນ ແລ້ວ ແລ້ວ ແລ້ວ. ໂດຍ. ເອົານັ່ງ ເອົາມານັ່ງຢູ່ຫັ້ນກໍໄດ້. ອັນນີ້ເອົາຕັ່ງໄປນັ່ງຢູ່ຫັ້ນ ມັນຈຶ່ງແຈ້ງໆແດ່ ພີ່ນ້ອງເອີຍເນາະ. ແຕ່ຊິບອກໃຫ້ນ້ອງກໍເລີຍ ເພິ່ນຂໍຂອບໃຈທາງພໍ່ກັບແມ່ຢູ່ເບວຢຽມ ພີ່ນ້ອງເນາະ. ເພິ່ນວ່າຢູ່ຝຣັ່ງເສດພຸ້ນແຫຼະ ເພິ່ນວ່າ. ມີຂ່າວດີ ມື້ວານນີ້ເພິ່ນແອບຫາເບົານົງເຈີເນາະ ແລ້ວກໍມາສົ່ງເງິນມາໃຫ້ເດີ. ໂດຍ. ຖືວ່າເປັນຂ່າວດີແຫຼະຈ້າ. ໂດຍ. ເອົາເງິນສົມທົບເພິ່ນວ່າ ພີ່ນ້ອງເອີຍເນາະ ເປັນເງິນ ໃຫ້ນ້ອງກະເລີຍຈັບກ່ອນ. ຈັກໜ່ອຍວ່າ ເບົານົງວ່າ ຈັກໜ່ອຍວ່າຂີ້ຕົວະນີ້ເນາະ. ບໍ່ໄດ້ຂີ້ຕົວະນີ້ ລອງນັບເບິ່ງ. ໃຈເດີ. ໂດຍ. ນັບກ່ອນ ເປັນເງິນສົມທົບ ແຕ່ວ່າໃຫ້ນ້ອງຈັບກ່ອນ ແລ້ວກະເກັບໄວ້ນຳເບົານົງຊີ້ເນາະ. ຮະ? ນັບບໍ່ໄດ້. ໂອ້ ດີໃຈແຮງ. ມັນໃບ 50 ນະ ມັນຊິຍາກ. ເອົ້າ ມີໃບ 50 ມີໃບແສນນີ້. ເງິນທະນາຄານມັນກໍຕ້ອງມີແນວນັ້ນແຫຼະ ຈັ່ງນັບໃບ 50 ເອົາ ແຕ່ລະຢ່າງ ມັນຄົບບໍ່ 5 ລ້ານ 5 ລ້ານກີບ ເປັນ ນັບບໍ່ໄຫວບໍ່? ບໍ່ໄຫວກໍບໍ່ເປັນຫຍັງ ແຕ່ວ່າກໍວ່າແຈ້ງຊື່ ແຈ້ງຜູ້ໃຫຍ່ເພິ່ນເດ້. ໃຫ້ນ້ອງກໍເລີຍຈັບ ພີ່ນ້ອງເນາະ ເງິນ 5 ລ້ານ. ຫ້າ ຫົກ 10 ເຈັດ ແປດ ເກົ້າ 10. ລ້ານໜຶ່ງ. ໂດຍ. ມືສັ່ນເລີຍ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. 2 ລ້ານ. 2 ລ້ານ. ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ເອົາເລີຍ. ນັບບໍ່ຖືກ. ໜຶ່ງ 11 ບໍ່ຈັກ. ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. 11 ບໍ່? 10 ນະ. 10. ໂດຍ. 3 ລ້ານເລີຍ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. 4 ລ້ານ. 4 ລ້ານ. ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. 5 ລ້ານ. ຄົບ. 5 ລ້ານກີບນີ້ ທາງພໍ່ເພິ່ນມາສົມທົບເດີ. ໂດຍ. ໂຕນີ້ ເພາະວ່າທາງອ້າຍກໍຊິເອົາເງິນຈຳນວນນີ້ໄປ ໂຕໃດມັນບໍ່ພໍ ເປັນຈຳພວກນີ້ແຫຼະ ພີ່ນ້ອງເນາະ. ໂດຍ. ບານປະຕູປົງອຽບນີ້ແຫຼະ ຊິຊື້. ໂດຍ. ເຫັນບໍ່ ໂຕນີ້ເດີ. ໂດຍ. ມີແຕ່ຂອບອົກຂອບໃຈທາງພໍ່ເພິ່ນເດີ ຢູ່ ໂດຍ ເບວຢຽມ ເຫັນບໍ່? ເບວຢຽມ ຈັກບໍ່? ຢູ່ປະເທດເບວຢຽມ. ໂດຍ. ທາງພໍ່ແບະເດີ ພໍ່ແບະ ເຫັນບໍ່? ແລ້ວກໍແມ່ທວນ ຈັກບໍ່? ໂດຍ ໂດຍ. ຂອບອົກຂອບໃຈເພິ່ນ. ເອົາ ຈັບກ່ອນກໍໄດ້ ປະຢູ່ຫັ້ນນະ. ກໍນົບ. ຂອບໃຈຫຼາຍໆ ຂອບໃຈພໍ່ແບະ ຂອບໃຈແມ່ທວນ ທີ່ສົ່ງເງິນສົມທົບມາໃຫ້ນ້ອງ. ຂໍໃຫ້ພໍ່ແມ່ມີສຸຂະພາບຮ່າງກາຍແຂງແຮງ, ຄວາມເຈັບຢ່າໃຫ້ໄດ້, ຄວາມໄຂ້ຢ່າໃຫ້ມີ, ຂໍໃຫ້ລ່ຳໃຫ້ລວຍ, ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ, ຂໍໃຫ້ຈະເລີນຈະເລີນ, ຂໍໃຫ້ອາຍຸໝັ້ນຂວັນຍືນ, ນອນຫຼັບໃຫ້ໄດ້ເງິນແສນ, ນອນຫຼັບໃຫ້ໄດ້ເງິນໝື່ນ, ນອນຕື່ນໃຫ້ໄດ້ເງິນແສນ. ສາທຸ. FC ກໍວ່າ ບ່າວນົງສອນນ້ອງແດ່ ເພິ່ນອວຍພອນໄວໂພດ ເພິ່ນວ່າ. ກໍບ່າວນົງກໍບອກຫຼາຍເທື່ອເນາະ. ໂດຍ. ແຕ່ວ່ານ້ອງກໍເລີຍເປັນຄົນເວົ້າໄວແມ່ນບໍ່? ໂດຍ. ລອງເວົ້າເບິ່ງ ຊ້າໆເບິ່ງເອົາ ລອງເວົ້າຊ້າໆເບິ່ງ ເພາະວ່າໃນຄລິບເຂົາກໍຄອມເມັນຫຼາຍເນາະ. ນ້ອງເພິ່ນ ໂອ້ ບາງຄົນນີ້ເວົ້າແມ່ນທາງລົບກໍມີ. ວ່ານ້ອງເລີຍເວົ້າໄວໂພດ ຊິເລີກຕິດຕາມ. ໂອ້ ມັນ ມັນບໍ່ເປັນເນາະ ມັນກໍໃຫ້ກຳລັງໃຈນ້ອງເພິ່ນນັ້ນແຫຼະ. ໃສ່ລອງເວົ້າຊ້າ ໆ ເວົ້າເບິ່ງເອົາ. ຂອບໃຈພໍ່ແບະຫຼາຍໆເດີ ຂອບໃຈແມ່ທ ທວນ ທີ່ສົ່ງເງິນສົມທົບມາໃຫ້ນ້ອງ. ຂໍໃຫ້ພໍ່ກັບແມ່ມີສຸຂະພາບຮ່າງກາຍແຂງແຮງ, ຄວາມເຈັບຢ່າໃຫ້ໄດ້, ຄວາມໄຂ້ຢ່າໃຫ້ມີ. ຂໍໃຫ້ລ່ຳໃຫ້ລວຍ, ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ຂໍອາຍຸໝັ້ນຂວັນຍືນ, ນອນຫຼັບໃຫ້ໄດ້ເງິນໝື່ນ, ນອນຕື່ນໃຫ້ໄດ້ເງິນແສນ, ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ສາທຸ. ໃຫ້ຊ້າກວ່ານີ້ເດີ. ແລ້ວກໍເວລາທັກທາຍກ້ອງເດີ ໃຫ້ຫົວໃນກົ້ມລົງຈັ່ງຊີ້ ສະບາຍດີ. ບໍ່ໃຫ້ສະບາຍດີແບບຊື່ໆ ເຫັນບໍ່? ໂດຍ. ສະບາຍດີ. ນົບກໍນົບມືຊື່ໆ ເບິ່ງນົບ. ນົບເອົາ ນົບເອົາ ປະກ່ອນກັນ. ໃສ່ສິ້ນກໍໄດ້. ເອົາ ນົບເບິ່ງ ຊື່ໆ ແລ້ວກໍ ຊື່ໆ ເອົາ ຊື່ໆ ນີ້ ເອົາຈັ່ງຊີ້. ເຫັນບໍ່ນ້ອງບອງເຮັດ? ໂດຍ. ສະບາຍດີ. ເຫັນບໍ່? ສະບາຍດີ. ນັ້ນແຫຼະ ນັ້ນແຫຼະ ເວລາທັກທາຍກ້ອງເດີ. ໂດຍ ບໍ່ຕ້ອງອາຍເດີ. ໂດຍ. ໂອເຄ ພີ່ນ້ອງເອີຍເນາະ. ມາ ມີແຕ່ທາງອ້າຍຊິເກັບມ້ຽນໄວ້ເດີ. ໂດຍ. ຊິຊື້ນັ້ນແຫຼະພີ່ນ້ອງເອີຍເນາະ. ຊິຖາມເບິ່ງທາງອ້າຍແດງແຫຼະ ເພິ່ນວ່າເທົ່າໃດເນາະ ບ່າວຕູນ. ເພາະວ່າຊິສົມທົບກັບບ່າວຕູນນຳແດ່ພີ່ນ້ອງເອີຍເນາະ. ທາງບ່າວນົງກະເງິນຍັງເຫຼືອຢູ່ 1,200,000 ນີ້ແຫຼະ. 200,000. 1,200,000. ຕົວນີ້ກໍ 6 ລ້ານເນາະ. ລວມກັບຕົວນີ້ກໍ 6 ລ້ານພີ່ນ້ອງເອີຍເນາະ. 6 ລ້ານນີ້ກະບານປະຕູອຽມນີ້ຊິບໍ່ພໍ. ຄືນກັນມີຢູ່ ແຕ່ບໍ່ຮູ້ວ່າຊິພໍຫຼືບໍ່ພໍ. ແຕ່ວ່າເບິ່ງກ່ອນ ຖ້າວ່າເພິ່ນວ່າ 350,000 ນີ້ກໍຊິພໍເນາະ. 350,000 ເດ້. ໂດຍ. 6 ລ້ານນີ້ຊິພໍ. ທັງໝົດເຮົາໄລ່ມື້ນັ້ນເທົ່າໃດລະ ລວມກັບບານກັບ 7 ລ້ານ. 7 ລ້ານບໍ່? ຖ້າວ່າ 500,000 ເດ້. ຕົວນັ້ນ 500,000 ກັບ 300,000 ເດ້. ມັນກໍ 7 ລ້ານ. ບັດນີ້ອ້າຍແດງວ່າ ສ່ຳນັ້ນ ອ້າຍແດງເນາະ. ແມ່ນບໍ່ອ້າຍແດງ? ແມ່ນ. ບ້ານຫັ້ນນະ. ໃນບ້ານນີ້. ບ້ານ 350,000 ແມ່ນບໍ່? ໃນບ້ານ ບໍ່ແມ່ນ ວົງ 350,000 ເນາະ. ໝັ້ນໃຈຕິ? ບ້ານຂ້ອຍຖາມມື້ນັ້ນກໍ 350,000. ບ້ານບໍ່? 350,000 ອັນໜຶ່ງ. ອັນໜຶ່ງ 350,000. ບ້ານບໍ່? ແມ່ນ ສອງອັນຫັ້ນ. ໂອ້ ແພງເນາະ. ແປດບ້ານກໍ 2 ລ້ານ 8. ແຕ່ວ່າ ແຕ່ຂ້ອຍໄປຖາມຢູ່ຫັ້ນ ດຽວນີ້ເພິ່ນຫຼຸດແລ້ວ ສອງ ສອງຫ້າ ເພິ່ນບ້ານ ຍັງບໍ່ທັນໄດ້ຮູ້ ອັນນັ້ນຫັ້ນ ຂອງອ້າຍຫັ້ນມັນຍາວ. ໂອ້ ເອົາຕົວແມັດເດ້ ເຂົາວ່າເລື່ອງແມັດນະ. ແມ່ນ. ເອົາພໍດີແມັດພໍດີງາມມື້ນີ້ເລີຍ. ອ້າຍແທກອັນນ່າ ປະຕູຂອງອ້າຍຫັ້ນ. ໂອ້ ບ້ານໃຫ້ ຍາວແມັດ 3. ໂພດ ມັນຍາວເດ້ຕົວ ກວ້າງ 50. ຍາວເດ້. ແມ່ນ. ນີ້ແມັດ 1 ນະ ນີ້ແມັດ 1 ແມັດ 1. ສະຫຼຸດ ແຕ່ວ່າມັນຍັງບໍ່ທັນໄດ້ຮັບສາຍ. ລອງຖາມເບິ່ງເດີ. ເຈົ້າ ເຈົ້າ ເຈົ້າ. ຖາມແລ້ວນ້ອງຊິໄລ່ເບິ່ງ ຖ້າມັນຄົບ ບ່າວນົງຊິໄປເອົາໃຫ້ທາງອ້າຍແດງເອົາມາເລີຍ. ແຕ່ຕາມພັງ ຄືມັນຊິຖືກກວ່ານະ. ໂດຍ ເພາະວ່າຖາມຢູ່ຮ້ານ ຢູ່ຫັ້ນ ບ່າວນົງໄປຖາມຫັ້ນ 250,000 ແຕ່ບ້ານນັ້ນເດ້. ແຕ່ວ່າໂຕວົງນີ້ແພງເພິ່ນວ່າ ໄມ້ແດງເດ້ 500,000 ເພິ່ນວ່າ ຫຼຸດບໍ່ໄດ້ຕົວນີ້ເພິ່ນວ່າ. ອັນໂຕບ້ານນີ້ ບ້ານນັ້ນບໍ່ແມ່ນໄມ້ແດງເພິ່ນວ່າ ໄມ້ແຄນເພິ່ນວ່າ ຫັ້ນນະ. ອັນສ່ຳ 300,000 ສ່ຳ 200,000 300,000 ກໍພໍຊື້ຢູ່ເນາະ. ໃຫ້ແດງໄລ່ກ່ອນເດີ. ເຈົ້າ ເຈົ້າ. ແຕ່ວ່າເພິ່ນວ່າສ່ຳນັ້ນ ແຕ່ວ່າບ່າວນົງວ່າຊິຖາມອ້າຍແດງກ່ອນເນາະ ຈັ່ງວ່າກັນໃໝ່. ເອົາ ພັກຜ່ອນໄປ ໄປແຕ່ງເຂົ້າແຕ່ງນ້ຳໃຫ້ເພິ່ນເດີ. ພີ່ນ້ອງເອີຍ ເອົາ ພີ່ນ້ອງເອີຍເນາະ ໂອເຄ ບ່າວນົງກະຊິປິດຄລິບພຽງເທົ່ານີ້ກ່ອນ ພໍ່ແມ່ພີ່ນ້ອງເນາະ. ກ່ອນອື່ນໝົດກະກາບຂອບພະຄຸນທາງພໍ່ແບະ ທາງພໍ່ແບະກັບແມ່ທວນເດີ ຢູ່ປະເທດເບຢຽມ ພີ່ນ້ອງເນາະ ທີ່ໃຫ້ທາງບ່າວນົງເປັນສະພານບຸນໃນຄັ້ງນີ້. ກໍຂໍໃຫ້ທັງແມ່ທັງພໍ່ ຈົ່ງຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ ຂໍໃຫ້ຮັ່ງໃຫ້ມີ ຂໍໃຫ້ລ່ຳໃຫ້ລວຍ ເຮັງໆ ປັງໆ ຕະຫຼອດປີຕະຫຼອດຊາດ ຢ່າເຈັບຢ່າຈົນ ພ້ອມຄອບພ້ອມຄົວເດີແມ່ເດີ ເດີພໍ່ເດີເນາະ. ພົບພໍ້ກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເນາະ. ໄປ ບາຍບາຍ ບາຍບາຍ. ຈັບ.